ມັນກໍຫຼາຍໂພດນາ ມັນສອງນາພຸ້ນແຫຼະ ຂໍ ຈັ່ງວ່າຟັງໄປນີ້ແຫຼະ ຈັ່ງຫາກບໍ່ແມ່ນວ່າຊິຫຸ້ນຊົກ ມັນຊິຫຸ້ນຄວາມຮ້ອນຫຼາຍນີ້ 2025 ຄຳເຮົາບຸນເຮົາຍັງນີ້ 2030 ຄັນຊິຢູ່ດີມີແຮງເນາະ ເດືອນປີກຸນ ຊິເລີ່ມ ປີວອກ ຟື້ນຟູໄປອີກ ຍັງບໍ່ເຫິງດອກ 6 ປີໜຶ່ງ ຄືຊິຢູ່ດີເປັນສຸກຢູ່ ຈັ່ງວ່າ ເດືອນ 4 ປີກຸນ ໃຜມີບຸນຈຶ່ງຊິເຫັນໄປໜ້າ ຈັ່ງວ່າພາກັນເດີແມ່ອອກ ພາກັນຖືສິນຫ້າ ພາວະນາໃຫ້ພຽງໄດ ອັນໃນປີກຸນນະກໍໄດ້ ຈັ່ງຊິເຫັນໜ້າພະເຈົ້າ. ເພິ່ນວ່າຍັງບໍ່ເຫິງແລ້ວວ່າປີກຸນນີ້ ອີກ 6 ປີເນາະ. ອີກ 6 ປີ. ອີກ 6 ປີ. ຄັນອາຍຸບໍ່ຍືນກໍບໍ່ເຫັນ. ຕົວນີ້ກັນນີ້ ຕົວນີ້ມັນ ຫາກປີນີ້ ທຸກມື້ນີ້ ຈັ່ງວ່າໃຜແມ່ນຫຍັງຫຍັງ ມັນກໍຍັງຊິເຫັນນຳກັນເບິດ ຈັ່ງວ່າຄູ່ມື້ເຫັນເບິດແລ້ວໃດ ຂໍ້ສຸດທ້າຍນີ້ເຫັນເບິດ ເພິ່ນທວາຍໄວ້ຊື່ໆ ກໍເຫັນນະ ກໍເຫັນຄືກັນເນາະ. ເພິ່ນບໍ່ເຫັນ ເພິ່ນທວາຍຖືກເນາະ. ອ້າວ ພັນໄປກ່ອນ ພັນຄືນໜຶ່ງນີ້ 100 ຂໍ້ 1,000 ຂໍ້ ພັນໄປກ່ອນນະ. ພັນໄປກໍຄືແມ່ນເລື່ອງຈິງໂລດ. ແມ່ນນັ້ນແຫຼະເນາະ. ພັນໄດ້ ກໍບໍ່ມີຂໍ້ແກ້ ບໍ່ມີໂຕແກ້ໄຂແທ້. ບໍ່ມີໃດ ຫາກເພິ່ນກໍໄດ້ເທສະໜາ ສະໜາລົງໄປ ເພິ່ນກໍໄຂອູບແກ້ວເທສະໜາໃຫ້ກັນໄດ້ ກໍຊິຍຸບຢູ່ໜ້ອຍໜຶ່ງ ກໍຊິບໍ່ວ່າແລ້ວບໍ່ເບິດ ບໍ່ມີດອກວ່າໄພສະນິດກັນຈະໄມ່ໂລກ ບໍ່ມີດອກເນາະ. ມັນກໍຄວາມຮ້ອນຄວາມລົນນີ້ແຫຼະຫຼາຍ ແລ້ວກໍເພິ່ນກໍເທສະໜາເປັນລັດໃຫ້ກ່ອນເພິ່ນມາເນາະ. ແຕ່ວ່າເພິ່ນທວາຍໄວ້ຄືແທ້ ເພິ່ນວ່າທຳນາຍອັນນັ້ນໄວ້ ບໍ່ລາງຄົນກໍບໍ່ຟັງເນາະ. ຫາກຄຳເຮົາເວົ້ານີ້ ໂອ້ຍ ແມ່ອອກຍາດໂຍມນະບໍ່ໄດ້ເວົ້າ ເຮົາກໍບໍ່ສູ່ເວົ້າບໍ່ໄດ້ດອກ ເພາະວ່າເຮົາບໍ່ໄດ້ເປັນອາຈານເປັນກະເຈົ້າ. ແຕ່ມື້ແຈກມື້ນັ້ນນະ ຄືວ່າເອົາໃຫ້ໄມ້ລາວເອີຍ ພວກອັນ ພວກຊິລະວັດ ໂອ້ຍ ເຮົາບໍ່ເຄີຍວ່າຈະໄມ້ເຮົາອະ ເຮົາເວົ້າໄປຊື່ໆເນາະ. ມັນຫຶນໂພດ ຈະໃຫ້ພອນແມ່ອອກຫັ້ນນະ. ໃຫ້ແຄ່ສອງສາມກ້ອນມື້ນະ. ເຈົ້າບໍ່ ເຮັດໃສ່ໄມ້ເຊີຍ. ບໍ່ໄດ້ ວ່າແຕ່ປາກ. ຢ່າວ່າໃສ່ໄມ້ເຊີຍ. ພວກຊິລະວັດກໍເອົາຄືລາວກໍເວົ້າໃສ່ໄມ້ ເອີ ໂອ້ ຢ້ານໄມ້ ເພາະເຂົາບໍ່ໄດ້ແຕກຕ່າງ ເຂົາກໍຈະຫານເວົ້າເນາະ. ເລີຍຢາກເວົ້າຊື່ໆ ເມົາແດ່ໜ້ອຍໜຶ່ງເນາະ. ມື້ແຈກເດ້ ແຈກນຳບ່າວເດ້ ມື້ວັນນີ້. ເຈົ້າບໍ່ໄດ້ຢູ່ບ້ານກັບຈັກ ເຂົາຈະບໍ່ແຕກຕ່າງເຈົ້າ. ເຂົາກໍຈົມ ກັບມາເຮັດແນວນີ້ກໍຟັງໄປແລ້ວ ແຕ່ກໍແຕ່ງຕັ້ງແລ້ວເດ້ ອັນພວກຍັງມືບຸນກໍແຕ່ງຕັ້ງແລ້ວໄດ້ມື້ນີ້. ຖ້າເຮົານະບໍ່ມີຊື່ດອກ ສາມຄົນພຸ້ນແຫຼະ ງົງຢູ່ ງົງໄປຍັງ. ເຈົ້າບໍ່ໄດ້ຢູ່ບ້ານເນາະ ກໍບໍ່ຄ່ອຍມີ. ບໍ່ໄດ້ຢູ່ ກໍຄຳມາກໍຄຳຊຸມກໍໄດ້ ກໍບໍ່ນັ້ນດອກ ເຮົານະບໍ່ແຕ່ງ ເຮົາກໍເຂົ້າໄປຫາຍາຄູບໍ່ດອກ ເພາະເຮົາມັກຢູ່ແລ້ວເລື່ອງນັ້ນເນາະ. ຖ້າໄປບວດເປັນຍາຄູນີ້ບໍ່ໄດ້. ບໍ່ໄດ້ ມັກຫຍັງມັກແລ້ວ ຍໍເຂົ້າຍໍນ້ຳເພິ່ນນັ້ນແຫຼະເນາະ. ມັກຢູ່ນຳວັດນຳວາເນາະ. ເອີ ມັກໄດ້ ບໍ່ໄດ້ວ່າແຕ່ບ້ານ ແຕ່ບ້ານໄດ້ ແຕ່ຄຳເຮົາໄປເຮືອນອອກກໍດີ ເຮົາລ່ວງຂຶ້ນພຸ້ນແລ້ວນະ. ຮອດຍາມນີ້ແມ່ນຂຶ້ນໂລດ. ແຕ່ວ່າບໍ່ວ່າບ້ານຂ້ອຍບ້ານເຈົ້າກໍມື່ນ ຢູ່ໃນຄອນນະບໍ່ເກີນສອງຄົນ ກາຍນັ້ນກໍພຸ້ນແລ້ວ ກອກໆໆ ຢູ່ພຸ້ນແຫຼະ ສວາກປັບ ໆ ສວາກປັບໆ ເອີ ສວາກປັບໆ ບໍ່ມີ ເຈົ້າວ່າມັນເບິດອີ່ຫຼີອັນຫຼໍ ຄົນເຮົານະ. ແມ່ນຫັ້ນແຫຼ້ວ. ບາດນີ້ຄວາມກິນອີກ ເອົາຮອດຄົນຕາຍກໍເອົາເນາະ. ເອົາມາກິນ. ເອົາມາກິນ. ແຕ່ກີ້ຢ້ານ ແຕ່ກີ້ອະໂກຍເນາະ ເພິ່ນບໍ່ໃຫ້ເຮັດແນວນັ້ນ. ມີຄົນຕາຍກໍເອົາເມືອກິນ. ເອົາເມືອກິນ ມັນນຳ ເຂົາເຈົ້າວ່າ ມັນນຳແລ້ວມັນບໍ່ເບິດຈັກເທື່ອ. ດຽວນີ້ນຳບໍ່ຄົບເດ້ ດຽວນີ້ມັນຫຼາຍຄົນເອົາເນາະ. ເອີ ນຳໄປຢູ່ ຫາກມັນເຄິ່ງໄປມັນກໍຄົບຄືເກົ່າເລີຍເນາະ. ນຳໄປເທື່ອລະຄົນເນາະ. ໜຶ່ງ ຄອງເຮືອນດີເພິ່ນບໍ່ໃຫ້ເອົາ ບາດນີ້ສອງ ເລື່ອງຮີດຄອງຄົນຕາຍມີແຮງກໍບໍ່ໃຫ້ເອົາໄວ້. ແມ່ນ ມື້ນີ້ງັນ ມື້ນີ້ຈູດ ຮອດເຜົາເນາະ. ເຜົາ ຈູດ ເຜົາ ບໍ່ໄດ້ເຫິງ ບໍ່ໄດ້ເຫິງ ບໍ່ໄດ້ຮອດ 3 ປີຊ້ຳ ເຮັດບຸນເຊີຍ. ເອົາ ເຜົາແຫຼະ ເອົາຕໍ່ເລື້ອຍໆໄດ້ ພວກຄົນມັນມີແຮງເນາະ. ທຳມະດາມີແຮງນີ້ ເພິ່ນຕາຍມື້ນີ້ ຊັກຜ້າໃສ່ເອົາໄປໂລດ ໃຫ້ມັນວິດມັນມົ້ມ ໃນການແຈກກໍ 3 ປີ ບໍ່ໃຫ້ມັນເຢັນຊິກ່ອນ. ແມ່ນ. ມື້ນີ້ບໍ່ພໍປີແຈກແລ້ວ ແຖມເຜົາອີກ. ເຜົາອີກແລ້ວຈຶ່ງບໍ່ແຈກ. ໃນບ້ານນີ້ຄືກັນນີ້ ເຜົາໄດ້ວັນ. ປົກກະຕິນັ້ນເພິ່ນບໍ່ໃຫ້ເຜົາຄັນຕາຍມີແຮງ ບໍ່ແລ້ວ ບໍ່ໃຫ້ຢູ່ຮອດຄ່ຳຄືນອີກໃດ ບໍ່ໃຫ້ຢູ່ພໍຄາວໃດ ເຂົາບໍ່ໃຫ້ເຂົ້າຮອດບ້ານເນາະ ພໍ່ຕູ້ ບໍ່ໃຫ້ເຂົ້າບ້ານອີກ ໃຫ້ ບໍ່ໃຫ້ເອົາຍາຄູອີກ ຄູ່ມື້ນີ້ເອົາຍາຄູກິນຖ່ານ ນັ້ນແຫຼະມັນຈຶ່ງປ່ຽນເປັນ ນີ້ແຫຼະມັນຈັ່ງວ່າມັນບໍ່ເບິດຈັກເທື່ອ ບໍ່ເບິດມັນນຳໄດ໋ ເອົ້າ ມີແຮງເນາະ ຖ້າມັນວິດໄປໄວເອົາໄປໂລດ ຕາຍເດືອນດັບກໍໃຫ້ໄປ ຄູ່ມື້ນີ້ຕາຍເດືອນດັບກໍງານ ຈັ່ງວ່າມັນຄວາມຕາຍນະ ມັນຕໍ່ໆ ແຕ່ໆ ເຫັນແລ້ວຈັກໜ້ອຍກໍຕາຍ ຕາຍແລ້ວມັນບໍ່ເຮັດ ມັນກາຍບູຮານບູຮົມເຮົາແຫຼະເນາະ ມັນເກີນບໍ່ ມັນເກີນ ມັນເກີນໂພດແຫຼະ ລື່ນຄວາມເນາະ ລື່ນຄວາມປະສິດໂບລານເນາະ ຍໍເຮືອນນຳກັນນີ້ ຄົນລະຄົນກໍຍໍຢູ່ແນວນີ້ ຄືຕູ້ນີ້ບໍ່ຍໍ ນ້ອຍກໍຢ່າ ຫາກເດືອນ 6 ມັນກໍຊິຍໍ ຈັ່ງວ່າພະອັນຜູ້ມັນ ໝູ່ເຈົ້າຖາມກໍແມ່ນວ່າ ມັນຄຳໂຕນີ້ຂຶ້ນວິດຂີ້ດິນແລ້ວກໍຊິຢ່າ ເຂົາວ່າເອົາກໍເອົາ ຢາກໃຫ້ມັນວິດຈະຂຶ້ນຂີ້ດິນ ແມ່ນເສົາອັນມ້າງມາ ຄັນບໍ່ຕົກເດືອນອັນ 6 ຄ່ຳ 1 ເຈົ້າຄຳເຮັດບໍ່ໄດ້ ບໍ່ເຮັດ ຕູ້ນີ້ບໍ່ເຮັດ ເດືອນ 5 ບໍ່ເຮັດບໍ່? ບໍ່ ບໍ່ແມ່ນບໍ່ວ່າມີມື້ດີທຸກເດືອນນະ? ບໍ່ມີນະ ມີກໍມັນຄີກບໍ່ພໍ່ຕູ້? ເອີ ມີມັນກໍຄີກເດືອນ 5 ມັນຮ້ອນມັນລົນຢູ່ແລ້ວເນາະ ຄືຈັ່ງຊີ້ເດືອນ 4 ນີ້ເອົາ ເດືອນ 4 ສາກົນນີ້ ເຂົາໄລ່ແນວນັ້ນ ເຂົາບໍ່ໄດ້ໄລ່ວ່າເດືອນ 5 ລາວ ແນວນັ້ນກໍມີ ກໍເຄີຍໄດ້ຍິນໃນບ້ານນັ້ນ ບ່ອນຮ້າງປະກັນ ບາງຄົນເຂົາຖືແນວນັ້ນນະ ເດືອນ 7 ກໍບໍ່ໃຫ້ວ່າເດືອນ 7 ຖ້າເວົ້າວ່າເດືອນ 6 ສາກົນ ແນວນັ້ນກໍເວົ້າ ເດືອນວັນທີ ເວົ້າຊື່ໆ ເວົ້າຕົວະຜີເນາະ ເວົ້າຕົວະຜີ ຕົວະຕົວເອງກໍປານນັ້ນນະ ຕົວະເຈົ້າຂອງ ຕົວະບ້ານຕົວະເມືອງ ຕົວະເປັນນັກປາດອາຈານເນາະ ເດືອນ 7 ກໍບໍ່ເອົາເດືອນ 7 ເອົາວ່າເດືອນ 6 ໄດ້ເຄີຍ ເຮົາກໍຖືວ່າເດືອນ 6 ເຂົາບັດນັບເດືອນສາກົນເນາະ ເອີ ເພິ່ນນັບເດືອນສາກົນ ກໍແມ່ນ ເອົາວັນທີ ພະເຈົ້າບັດນັບເດືອນອອກໃໝ່ ແຮມ ເຈົ້າແມ່ນບໍ່? ຄືເພິ່ນເວົ້າຫັ້ນແຫຼະ ຄືວ່າໃນອາທິດໜຶ່ງນີ້ ມີສອງມື້ເອົາລົງບໍ່ໄດ້ແມ່ນບໍ່? ກໍບໍ່ໄດ້ຢ້ານ ວັນພຸດ ວັນພຸດກັບວັນສຸກເນາະ ເອີ ວັນພຸດ ສຸກຕົກບາດ ກໍເອົາລົງຄູ່ມື້ນີ້ ເປັນຫຍັງ ເຂົາເຈົ້າບໍ່ເປັນຫຍັງດອກ ເຂົາວ່າຜົວເມຍຄືກັນ ແຕ່ງດອງ ຄົນເອົາກັນແຫຼະ ເຂົາເດືອນນັ້ນຊິເປັນຫຍັງ ເພາະວ່າເວົ້າໄປຊີ້ ແຕ່ວ່າມັນກໍຄົນເຮົາກໍບໍ່ໝັ້ນບໍ່ຍືນແຫຼະເນາະ ແຕ່ກີ້ ໂອ້ຍ ເພື່ອຈະໄດ້ຍິນວ່າຕາຍ ມັນກໍບໍ່ງ່າຍ ມື້ນີ້ໃນບ້ານນີ້ສາມສົບນັ້ນເດ້ ແຕ່ຕົວເອງໄປ ມີແຕ່ຄົນລຸ້ນນ້ອຍເນາະພໍ່ຕູ້ ມີແຕ່ຄົນລຸ້ນນ້ອຍ ມີຜູ້ນ້າບ່າວນີ້ແຫຼະແກ່ໆແດ່ ລຸ້ນອາຍຸ 50 ມີແຕ່ສ່ຳນັ້ນ ໃນຄົນເຮົານະ ຄຸງເທົ່ານັ້ນເຮົາວ່າໄດ໋ ເບິດເທົ່ານັ້ນອາຍຸເນາະ 40 50 55 ນີ້ກໍ ປາດໂທ້ ບືນ ໄດ້ ນີ້ແມ່ຮ້າງແມ່ໝ້າຍໃນບ້ານ ລຸ້ນນີ້ ມີແຕ່ອາຍຸຜົວນັ້ນ 45 50 ນັ້ນແຫຼະຫຼາຍຕາຍ ຄົນໃນບ້ານນີ້ນະ ກະລັກກະດີບໍ່ໄດ້ມີ ກໍຄືແດ່ຍັງແຕ່ຕົວເອງນີ້ ບັກນວນ ເບົາຫົດ ເບົາສິດ ນ້າບ່າວນີ້ກໍຍັງອ່ອນຢູ່ ເບິດເທົ່ານັ້ນແຫຼະ ກາຍນັ້ນເບິດແລ້ວ ບໍ່ໄດ້ມີໃນບ້ານອື່ນຫຍັງຫຼາຍນະ ໃນບ້ານນີ້ໜັກແຮງ ຍ້ອນວ່າມັນເລີ່ມມາ 3-4 ປີ ກາຍມີແຮງເອົາເຂົ້າບ້ານ ກາຍມີແຮງບໍ່ປະໄວ້ເປັນກິດຈະເນາະ ບໍ່ປະ ມີແຕ່ວ່າຂ້ອຍຢູ່ເຮືອນຂ້ອຍແຫຼະ ເຮືອນເຈົ້າຫັ້ນແຫຼະ ເຫັນແລ້ວມັນເປັນມາ ບ່ອນເວົ້ານີ້ ເຫັນນອນ ແຮງກົດ ແຕ່ວ່າມີແຕ່ນອນເລີຍ ຍ້ອນຕົວບໍ່ພັງເນາະ ສອງສາມມື້ຖືກເຮືອນຕົວເອງ ຊິມັກບໍ່ນີ້ ບໍ່ຖືຮີດຖືຄອງ ແລ້ວມັນເປັນໄປແລ້ວ ພັດຊິແລ້ວມັນຂະແໜງໄດ້ຄືອັນນັ້ນ ເປັນບັດເປັນແຕ່ເຮືອນ ຈັ່ງວ່າ ຄືກັນກັບເດັກນ້ອຍ ຫາກແລ້ວແຕ່ເດີ ເດັກນ້ອຍອາຍຸຍັງບໍ່ພໍແຈກເຂົ້ານີ້ ເຂົາຈະແຈກກັນຢູ່ຊະອ່ອນ ຫາກບໍ່ແພ້ບ້ານແພ້ເມືອງ ມັນເອົາຕົວເອງຫັ້ນ ອັນນີ້ ແຈກເຂົ້າລູກນຳເຕົ້າ ອັນອາຍຸລະ 3-4 ປີແຈກນະ ຄັນຢາກເຮັດນີ້ສັງຄະທານເອົາເນາະ ເອີ ສັງຄະທານມັນມີທຸງຢາ ບັດນີ້ບໍ່ດີບໍ່ໃຫ້ສັງຄະທານຊັ້ນ ອັນນີ້ ໃສ່ບາດໃຫ້ໄດ້ບໍ່? ໄດ້ຢູ່ໃສ່ບາດ ຄັນ 10 ປີຂຶ້ນໄປແລ້ວ ເອີ ຈັ່ງໄດ້ເນາະ ໄດ້ ເພາະວ່າແມ່ນຫຍັງ ແຕ່ 10 ປີນີ້ກໍຍັງບໍ່ຈະຄັກປານໃດ ຄົນ 10 ປີນີ້ນ້ອຍຄົນຊິເຂົ້າໄປຫາຍາຄູເນາະ ແມ່ນລະວະ? ມີແຕ່ເຂົາຫຼິ້ນຢູ່ຫັ້ນແຫຼະ ບັກນີ້ບັກລ້ານເນາະ ເຂົ້າໄປຂໍຂະໜົມ ເອີ ຕົວນັ້ນລະໄດ້ ຍາຄູຫັ້ນແຫຼະ ວ່າຊິເຂົ້ານົບ ຫຼາຍໂພດ ຟັງເທດບໍ່ທັນນະບໍ່ໄດ້ ເພິ່ນວ່າ ອັນນີ້ອັນອະທິບາຍໃຫ້ຟັງ ເພິ່ນນະກໍ ເຮົາກໍທົດສອບມາແຕ່ອາຈານໃຫຍ່ຄືກັນເນາະ ຄົນຊ່ຳນີ້ນະ ເຄີຍຊິໄປຮັບກອງບຸນໄດ້ ແລ້ວກອງບຸນນະຍັງຕັ້ງເຕັມເທີນຢູ່ຫັ້ນດຽວນີ້ ແລ້ວກໍມານຳເອົາພໍ່ເອົາແມ່ແຫຼະ ໄປມາເຄງກອງບຸນໃຫ້ຍາຄູນະ ນຳຜູ້ໃຫຍ່ນະເນາະ ນຳພໍ່ນຳແມ່ແຫຼະ ເວົ້າຈັ່ງຊັ້ນ ແລ້ວມາເວົ້າກໍຄືແລ້ວ ອັນຊ່ຳເດັກນ້ອຍບໍ່ທັນເຄີຍຊິໄປນັ່ງຟັງເທດຟັງທຳເນາະ ແລ້ວກໍຄືກັນກັບພວກບ້ານພວກສານ ໄທນີ້ກໍບໍ່ໄດ້ຮອດ 16 17 ປີນີ້ ເຂົາບໍ່ໄດ້ໃຫ້ຂຶ້ນສານໄດ໋ ໄລ່ຂ້າລົງເບິດ ອາຍຸບໍ່ເຖິງສານ ເຂົາບໍ່ໃຫ້ຢູ່ໄດ໋ ເຫັນເຮົາໄປຫຼາຍໆປີນະ ເຂົາຖາມວ່າອາຍຸເຈົ້າເທົ່າໃດ ອາຍຸ 14 15 ລົງຢູ່ລຸ່ມ ເຂົາບໍ່ໃຫ້ຂຶ້ນສານໄດ໋ ແມ່ນ ຂຶ້ນສານບໍ່ໄດ້ ເຂົາວ່າອາຍຸຍັງບໍ່ເຖິງ ອັນນີ້ກໍອາຍຸລະ 7 8 ປີ ເພິ່ນໄປແຈກເຂົ້ານຳ ກອງບຸນເພິ່ນຍັງຕັ້ງຈົນເທີນ ມັນບໍ່ໄປຈັກເທື່ອ ມານຳເອົາພໍ່ແມ່ເຈົ້າແຫຼະ ມັນຕົກຄອບຄົວເຂົາ ອັນນີ້ກໍຢ່າ ເຂົາກໍບໍ່ໄດ້ ຢາກເຮັດກໍເຮັດ ແຕ່ຄືໃນບ້ານນີ້ກໍແມ່ນ ກໍບໍ່ເວົ້າຄືແມ່ນເດ້ ເດັກນ້ອຍໆ 3 ປີນີ້ພາກັນແຈກເຂົ້າ ມີບໍ່ນຳບ້ານກະ? ມີແລ້ວ ຕາຍປີບ້ານພາຍໃໝ່ນີ້ ກໍຕາຍຄືອັນນ້ອຍ ມາແລ້ວກໍມານຳເອົາພໍ່ປູ່ ນຳເອົາແມ່ຍ່າ ນຳເອົາພໍ່ເຖົ້າໃຫຍ່ເບິດ ບໍ່ເຫຼືອຫຍັງ ບໍ່ເຫຼືອຫຍັງ ມີແຕ່ນອນເລີຍ ນອນເລີຍ ແຜ່ເຈົ້າ ແຜ່ຈອມ ແຜ່ເຮືອນ ແຜ່ເຈົ້າຂອງເຮືອນເນາະ ນີ້ແຫຼະ ພວກກໍແຈກເຂົ້ານຳອັນເດັກນ້ອຍນີ້ກໍຢ່າເຂົາເຈົ້າ ບໍ່ໄດ້ແຜ່ບ້ານແຜ່ເມືອງ ຍ້ອນຄວາມຄິດຮອດນີ້ແຫຼະ ແຕ່ວັນສຸກນີ້ແຜ່ບ້ານແຜ່ເມືອງນະ ມັນຕົກບ້ານເດ້ ເຮັດວັດກັບກົນກໍບໍ່ໄດ້ບໍ່? ເຮັດວັດກັບກົນ ຄືເຂົາເວົ້າວ່າໃຕ້ກະບອງກະແບງນີ້ ບໍ່ ມັນໃຕ້ກະບອງກໍຍັງບໍ່ວິດ ນ້ອງແພດໄດ້ເສື້ອໃໝ່ ມັນບໍ່ວິດ ຄຳ ກັບວ່າເຮົາຢາກເອົາຍາຄູກັບຈັ່ງຊີ້ນະ ມີແຕ່ ໂອ້ຍ ພວກໃຫ້ເພິ່ນຍ່າງໄປປ່າພຸ້ນລູກ ເອົາຂຶ້ນເຮືອນນະ ເອົາຫາມໄປຝັງແລ້ວ ໂອ້ຍ ມາເຫັນເພິ່ນ ຂອງຫາມົນນີ້ເດ້ເນາະ ຄົນປວດສັນ ໂອ້ຍ ຄູບາອາຈານວ່າຈັ່ງໃດເດ້ ເພິ່ນກໍຕອບຄືກັນ ໂອ້ຍ ມາມົນໂພດສັດນີ້ຖອດແກ້ກົນເອົາ ຈຶ່ງໄດ້ເນາະ ເອີ ຈັ່ງໄດ້ ບໍ່ໃຫ້ເພິ່ນຂຶ້ນເຮືອນອີກ ຂຶ້ນເຮືອນນີ້ກໍຜິດອີກ ຂຶ້ນເຮືອນມັນຕ້ອງມີອັນປັດຈອກປັດໄຈເດ້ ຍາຄູຂຶ້ນໄປສູດເນາະ ແມ່ນ ຮະ ໂອ້ ມີພາເຂົ້າພານ້ຳອີກເດ້ ມີພາເຂົ້າພານ້ຳ ແຕ່ມັນບໍ່ວິດ ມີແຕ່ມົນໃຫ້ເພິ່ນລັດໄປພຸ້ນໂລດ ເລື່ອງມີແຮງ ຈານບໍ່ຊວນໃຜໄດ້ຈານ ຈັ່ງວ່າຍາກແຫຼະ ຄົນຖ້າມັນບໍ່ຖື ມັນບໍ່ຖືແລ້ວເນາະ ຂຶ້ນມື້ແດງພາກິນ ແມ່ນເນາະ ບໍ່ຖືປະສິດ ບໍ່ຖືຄວາມໂບລານແຫຼະ ຈັ່ງວ່າ ມັນກໍປ່ຽນໄປເນາະ ປ່ຽນນັ້ນແຫຼະ ປ່ຽນໄປເບິດແລ້ວຄຸມື້ ປ່ຽນໄປຫຼາຍເນາະພໍ່ເຖົ້າເນາະ ຫຼາຍນັ້ນແຫຼະ ປ່ຽນໄປຫຼາຍ ນັບແຕ່ຜູ້ຍິງກໍຍັງມານຸ່ງສົ້ງແທນຜູ້ຊາຍ ອ້າວ ກໍຈັ່ງ ວ່າ ເວົ້າໄປຊັ້ນດີ ຈັ່ງວ່າ ເນາະ ພໍ່ຕູ້ ຮະ ເອົາ ເວົ້າໃຫ້ຟັງແດ່ບາດໜຶ່ງ ກໍໄດ້ 2025 ໂລກາຊິໄຫວຫວັ່ນບໍ່? ລອງເວົ້າດູພໍ່ເຖົ້າ ຫວັ່ນແລ້ວ ມັນຫວັ່ນແລ້ວ ເອີ ລາວເວົ້າແລ້ວ ບາດນີ້ມີແຕ່ 2026 ບາດນີ້ຫາ ແນວໃດພໍ່ເຖົ້າ ລອງເວົ້າຢູ່ຄຳທຳນາຍນະ ຄືວ່າເວົ້າແລ້ວວ່າ ເອີ 2026 ນະ ແມ່ນເປັນຫຍັງພໍ່ຕູ້ ຍັງບໍ່ ເວົ້າຈະ ບໍ່ທັນໄດ້ຟັງ ຍັງບໍ່ທັນໄດ້ຟັງຊ້ຳ ເພິ່ນວ່າ 2025 ເນາະ ມັນເວົ້າເອົາແຕ່ປາຍມັນອັນນີ້ເນາະ ເວົ້າແຕ່ປາຍ ມັນ ເວົ້າແຕ່ກົມມັນຫຼາຍໂພດ ໂລກາຊິໄຫວຫວັ່ນ ຄວາມອັດສະຈັນຈັກຊິມີເກີດຂຶ້ນ ກໍຫຼາຍບ້ານຜ່ານເມືອງ ໂດຍ ມາຊິເວົ້າໃຫ້ກ້ຽງຕາມເລື່ອງມັນມີ ຕາມຄະດີໂພສານວ່າມາພໍຮູ້ ດູຕາມພື້ນແຜ່ນເມືອງ ຜູ້ມີໝູ່ຊົງພຸງລະຝາກເຈົ້າ ຟັງແລ້ວຫຳເພິງ ທຸກວັນນີ້ໂລກຊິພວມເດືອດຮ້ອນ ທ່ຽວຂຶ້ນຊົນໂກລາຫັງ ເພິ່ນວ່າ ມະນຸດໂກກັງວົນ ໂລກຄົນເຮົາໄໝ້ ແດງ ອົງກະສັດທາໄທຊົງຍາມຮູ້ຮອດ ຄິດເບິ່ງຂ່າວກ້າວໜ້າພຸ້ນ ເມືອງບ້ານຊິວຸ່ນວາຍ ພະກໍລິງເຫັນໂຫດຮ້າຍຫຼາຍຢ່າງໃນມະນຸດ ໃກ້ເຄິ່ງສາສະໜາພຸດ ຄົນຊິກອງກັນຕາຍດັ່ງຄອນເຂົາປ້ຳ ພະກໍລິງເຫັນແລ້ວ ສໍລະຍານຕັດຊ່ອຍ ຟັງເອົາເດີຝູງພີ່ນ້ອງ ລຸງປ້າຍ່າຫຼານ ຕອນນີ້ໄວ້ຟັງກ່ອນ ຕອນຕະແລງເຮົາຊິແປງກອນສານ ເປີດຕາມພະທຳເຈົ້າ ເອົາແຕ່ພໍຟັງໄດ້ ຈະໂທທຳບອກພະເຈົ້າໃຫ້ຕັດແບ່ງ ເພື່ອສະແດງບອກໄວ້ໃຫ້ເຮົາຮູ້ຕໍ່ມາ ໃນກາລະກ່ອນທີ່ຕັ້ງພິທີຂຶ້ນຫຼັງ ຕັ້ງພະອົງພະໂຄດົມສັ່ງສອນສິນແກ້ວ ພະກໍເລີຍຕິຕັດແລ້ວ ຕັດທ້ອງແອ້ວໃນຜ້າລອງມາເຖິງ ພ້ອມດ້ວຍປະສົງທັງປວງ ເນົາອາລາມກວ້າງຄູ່ຄອງ ເສຕະພົນຕົກພະບາດແກ່ນເຈົ້າ ຊົງແທ່ນເປັນພະຍາ ມີນາຍວ່າປັດເສນ ນີ້ຄວາມຝັນພະຍາປັດເສນເນາະ. ໂອ້ ມີນາຍວ່າປັດເສນ ທີ່ລາຊາ ນໍພະຍາເປັນເຈົ້າ ເນົາສະຖານຮ່າງຫ້ອງ ນະຄອນຄົນບອກພະເຈົ້າວ່າ ເຮົາຢູ່ສັບພະຍູນະ ເພິ່ນຢູ່ສູງນະ ສັບພະຍູຍອດແກ້ວແລ້ວ ທ່ຽວເຂົ້າທວນບໍ່ມີ. ໂອ້ຍ ໄດ້ຕັ້ງ 20 ພັນ ບໍ່ ມີເກີດເດືອດຮ້ອນ ພັງກ່ອນຕອນຫຼັງ ພັງເດີເຈົ້າປະສົມພັນພັດ ຢ່າຕາມ ຄັນຈະຫາເກັບກະປ໋ອງກໍບໍ່ແພ້ເຈົ້າ. ຍາມນັ້ນຜູ້ບ້ານເຈົ້າທັງນະຄອນຕຸ້ມໄພ ພະກໍນິລະມິດໃຫ້ ພໍຖາມໃກ້ຂາດກະຈົນ ວ່າຊາວບ້ານພະພັນຕ່າງນິລະມິດ ຫຼືຊິທົງທວນຄິດ ບໍ່ຮຸ່ງຫວນເຫັນແຈ້ງ ແລ້ວຈຶ່ງແຍງໄປໄວ້ອົງປະສັບພັນຍູ ຂໍໃຫ້ແກ້ຕັດຊ່ອຍ. ເຈົ້າວ່າຄອຍຫຼາຍເດ ພະກໍພັນລາກລ້າວ ຄາວນີ້ດັ່ງໃດໂລກກະນາໄທ ຕັດສ່ອງສໍລະຍານ ລິງເຫັນໃນສົງສານໂລກ ຄົນຄົນພະນາ ກ່ອນຈັ່ງມາພາຍໄທ ຄົ້ນຄວ້າສິ່ງຢ່າງ ໄພມະນຸດໃນໂລກໃຕ້ ໄຟຊິໄໝ້ຈີ່ເຜົາ ຈັ່ງວ່າຟັງເບິ່ງມັນຊິໄໝ້ລິດສ່ຳໃດແລ້ວເນາະ. ໂອ້ ອັນ 2025 ນີ້ ອັນນີ້ແຫຼະ ແບບວ່າຢາກໃຫ້ພໍ່ເຖົ້າເລົ່າ ແບບວ່າມັນເຕືອນສະຕິ ມະນຸດໃນໂລກໃຕ້ ໄຟຊິໄໝ້ຈີ່ເຜົາ ໄຟໄໝ້ອັນຮອນລີວູດນີ້. ພໍແຕ່ເວົ້າເທົ່ານັ້ນ ພະກໍໄຂອວບແກ້ວໄດ້ບາດນີ້ ເທດສະໜາ ເພິ່ນກໍເທດສະໜາເນາະ ເພິ່ນເວົ້າວ່າໄຂອວບແກ້ວເນາະ ຊິແມ່ນວິຊາວິຊົມເພິ່ນແຫຼະເນາະ. ເທດສະໜາ ທໍ່ບໍ່ແມ່ນຄົນເຮົາຫາ ກໍຫາກມີຈິງແທ້ ເພື່ອແສງໄຂໃຫ້ໄວ້ໃນປະສຸດພະວິໄນ ຂໍໃຫ້ແກ້ຕັດເຜົ່າໂຕນີ້ ມັນເລິກສຸດຕອນນີ້ ໝົດ ຍັງໜ້ອຍໜຶ່ງ ມັນຫາກເລິກ ມັນບໍ່ໄດ້ ມັນເລິກ ຈົບແລ້ວ. ແມ່ນວ່າເພິ່ນກໍຈະວ່າໄຂອວບແກ້ວ ເທດສະໜາວ່າຈະໃຫ້ໂຕຮ້ອນໂຕລົນນີ້ຍຸບລົງໄປເນາະ ຄຳວ່າຊິຢູ່ ແຕ່ວ່າມັນຊິແມ່ນລະວະ ເພິ່ນຈະວ່າແນວນັ້ນເນາະ ເພິ່ນຈະວ່າແປງໄດ້ ໄຟມະນຸດໃນໂລກໃຕ້ ໄຟຊິໄໝ້ ຈັ່ງວ່າຟັງໄປ ຟັງໄປມັນກໍຊິຖືກຫຼາຍອັນຢູ່ເນາະ ໂຕມັນຖືກກໍເຫັນແລ້ວເດ້ ຄວາມຝັນເພິ່ນ. ຍິງກໍບໍ່ຢ້ານຜູ້ຊາຍ ຜູ້ຊາຍຢ້ານແມ່ຍິງເດ້. ເປັນແນວນັ້ນເນາະ. ເອົາ ມີແຕ່ແມ່ຍິງໄປຫາເນາະ. ຄັນບໍ່ຖືກໃຈເຂົາກໍປະໜີແລ້ວເນາະ. ປະໜີແລ້ວ. ເຂົາບໍ່ໄດ້ສົນເຈົ້າ. ເທົ່າທຽມກັນເດ້ຊຸມື້ນີ້. ໂອ້ຍ ເຂົາກວ່າເຮົາອີກ. ກວ່າອີກບໍ່? ກວ່າ. ເຂົາຈະນຸ່ງສົ້ງ. ເຂົາຈະນຸ່ງສົ້ງໄດ້. ເຈົ້າຊິວ່າໄປຊັ້ນພໍ່ແພດເອີຍ. ຈັ່ງວ່າແຕ່ລະວັດແຕ່ລະວາບໍ່ເຫັນບໍ່? ວັດມັນເກັດຂວັດເນາະ ທາງແມ່ ຈັ່ງວ່າບາບເລີຍຢ້ານ ຢ້ານວ່າແມ່ອອກ ມັນກໍບໍ່ໄດ້ຢ້ານ ໃສ່ສົ້ງລົງໄປໃສ່ບາດແມ່ນບໍ່? ກໍໂຕ ໄປສຽດສີໄປໃສ່ບາດ ເຫັນບໍ່? ອັນລະໃສ່ສົ້ງໃສ່ເສື້ອ ເຫັນບໍ່? ເພິ່ນຈັ່ງວ່າຫ້າມ ຈັ່ງວ່າມັນບໍ່ຟັງແລ້ວ ກໍເລີຍເພິ່ນຢ້ານເຮົາ ເພິ່ນກໍໂປບບາດບໍ່ໄດ້. ເຂດເຮົານີ້ຍັງໄດ້ແຕ່ເມືອງພູມແຫຼະ ແທ້ໆນີ້ເຂົາໄລ່ອອກໂລດແຕ່ປາກກະຕູນະ. ໂອ້ ເພິ່ນສົ່ງໄປ ເຂົາບໍ່ໃຫ້ເຂົ້າໄດ້ ມັນຊິລຸຍໄດ້ວັດນະ. ຄັນນຸ່ງສົ້ງນີ້ບໍ່ໃຫ້ເຂົ້າວັດເລີຍແມ່ນບໍ່? ບໍ່ ບໍ່ໃຫ້ເຂົ້າໄດ້. ຖືວ່າໄດ້ເນາະ. ໄດ້ແລ້ວຂອງເຂົາ ກຳມະການເຂົາຢູ່ປາກກະຕູ. ເຂົາຈະມີສິນມີຫຍັງໃຫ້ເຊົ່າຫຼືວ່າພໍ່ເຖົ້າ? ຕ້ອງໄປເຊົ່າກ່ອນ. ຈັ່ງນຸ່ງໄປແຕ່ເຮືອນແຮ່ງມັກເນາະ ຄັນບໍ່ມີເຈົ້າກໍໃຫ້ເຂົາໃຫ້ນຸ່ງສິ້ນເຂົາໂລດ ບໍ່ໃຫ້ເຂົ້າໄດ້ສົ້ງ ເຂົາບໍ່ໃຫ້ເຂົ້າໄຫວ້ທາດໄດ້. ແມ່ນ ແມ່ນ ແມ່ນ. ເພື່ອຊິລືບ ມັນຊິອັນ ມັນຊິເຊື່ອມກັນ ເຈົ້າ ມັນຊິບໍ່ສັກສິດ ສາສະໜາຮີດຄອງເນາະ. ທຳມະດາມັນເພິ່ນບໍ່ໃຫ້ນຸ່ງ. ຮີດຂອງລາວເນາະ. ຮີດລາວເຮົານະ ເອົາໄປເອົາມາ ຄັນລົງວັດກະ ໂກ້ຍໄປນັ່ງເມັງ. ໃນເມືອງນີ້ເຂົາບໍ່ໄດ້ຖືດີໆເດ້. ໂດຍ ເຂົາວ່າຕຽງ ເຂົາເອີ້ນວ່າຕຽງ. ບາດກໍບາຍໄດ້ແມ່ອອກ ແຕ່ເກົ່າແຕ່ຈົວນ້ອຍຍັງບາຍບາດບໍ່ໄດ້ແຕ່ກີ້ເນາະ. ແມ່ນ ດຽວນີ້ຈົວນ້ອຍກໍມີບາດ ແຕ່ກີ້ນ້ອຍເຂົາບໍ່ເປັນພະນີ້ບໍ່ໄດ້ແລ້ວກິນເຂົ້າບາດ. ຈັ່ງວ່າເພິ່ນເລີຍຢ້ານເຮົາ ເຮົາບໍ່ຖືເນາະ ເພິ່ນເລີຍຢ້ານໄດ໋. ໂດຍ ໂດຍ ໂດຍ. ຄຳວ່າບາບກັບບຸນກໍມີ ເຮົາກໍຖືເອົາ ເຮົາເຮັດບາບກໍໄດ້ບາບ ເຮັດບຸນກໍໄດ້ບຸນຢູ່. ຄຳເຮັດບໍ່ຢ້ານ ເພິ່ນກໍ ເພິ່ນຢ້ານແລ້ວ ມັນໃຜບໍ່ຖື ເພິ່ນກໍປົບແຫຼະເນາະ. ບໍ່ມີໃຜຖືເນາະ. ເວົ້າຄືກັນກັບຮີດຄອງໃນເຮືອນໃນຊານເຮົາແຫຼະ ໃນໄຮ່ໃນນາເຮົາເນາະ. ເປັນໄດບໍ່? ອ້າວ ເປັນຕາຫອກຕາແຮກ ເປັນຫຍັງກໍເຮົາບໍ່ຖືແລ້ວ ເພິ່ນກໍຢ່າແລ້ວເນາະ. ລືບລ້າງໄປເນາະ. ລືບລ້າງໄປແລ້ວກໍເບິດ. ຄືແນວນີ້ໄດ້ແມ່ນບໍ່? ຄືມື້ລະຂວັນເຂົ້າກໍບໍ່ມີ. ເຊັ່ນລູກເຊັ່ນຫຼານໄປແລ້ວ. ເອົາເຂົ້າຂຶ້ນກ່ອນ ເອົາຂວັນຂຶ້ນນຳຫຼັງບໍ່? ແຕ່ເກົ່າເອົາຂວັນຂຶ້ນກ່ອນລະວະ. ດຽວນີ້ເອົາເຂົ້າເຕັມເລົ້າແລ້ວ ຈັ່ງເອົາຂວັນຂຶ້ນ. ຈັກຊິປີນໄປຫ້ອຍຢູ່ໃສ ຢູ່ເທິງພຸ້ນກໍບໍ່ໄດ້. ໂອ້ ແຕ່ກີ້ເພິ່ນເອົາຂຶ້ນກ່ອນ ບໍ່? ຂຶ້ນກ່ອນແລ້ວ ກ່ອນຊິແກ່ ຮອດມື້ຊິແກ່ແລ້ວ ເອົາ ມື້ດີເອົາຂຶ້ນກ່ອນແລ້ວ ຫາບຂຶ້ນແລ້ວ. ໂຕ ສອງກະບຸງລະຫາບຂຶ້ນແລ້ວ ຫາບຈະມາບໍ່ໃຫ້ຄົນເຫັນພຸ້ນໃດ. ໃກ້ຄັນກົກລະຫາບຂຶ້ນແລ້ວ ບໍ່ໃຫ້ໃຜຕ້ອງ ບໍ່ໃຫ້ໃຜຊູນ ບໍ່ໃຫ້ເຫັນແລ້ວ. ໂດຍ ຄູ່ມື້ນີ້ແກ່ສະຫຼົດເມືອ ເອົາແຜດໄປ ແຈ້ງກໍເອົາເມືອພຸ້ນ. ແຕ່ກີ້ນີ້ໂທນຫາບ ແລ້ວໄປເອີ້ນຂວັນແລ້ວກໍຫາບ.